ໜ້າທີ່ຢ່າງໜຶ່ງຂອງນາຊາກໍຄື ການຊອກຫາ ແລະ ເຝົ້າລະວັງໄພອັນຕະລາຍຈາກວັດຖຸໜ່ວຍໃຫຍ່ຕ່າງໆໃນຫ້ອງອາວະກາດ ເຊັ່ນ ເສດຫີນທີ່ອາດຫຼຸດກະເດັນມາຈາກການປະທະກັນໃນແຖບດາວເຄາະນ້ອຍ ຫຼື ອາດເປັນດາວຫາງອັນເກີດຈາກໃນຊ່ວງກໍ່ຮ່າງສ້າງດວງອາທິດ ທີ່ໂຄຈອນເຂົ້າມາໃກ້ໂລກ ແລະ ລວມໄປເຖິງວັດຖຸເຄື່ອນທີ່ປິດສະໜາອື່ນໆຈາກລະບົບດາວເພື່ອນບ້ານ ທີ່ອາດເດີນທາງມາຍັງລະບົບສຸລິຍະຂອງເຮົາໄດ້ ເຊັ່ນ ໃນກໍລະນີຂອງໂອມູອາມູອາເປັນຕົ້ນ. ໂອມູອາມູອາຖືກຄົ້ນພົບເປັນຄັ້ງແລກໂດຍນັກຟີຊິກ ແລະ ນັກດາລາສາດຊື່ວ່າ ໂຣເບີດ ເວລິກ ໃນຂະນະທີ່ທຳການກວດຫາວັດຖຸຜູ້ຕ້ອງສົງໄສຈາກຝາຜ່ານກ້ອງໂທລະທັດ ແພນສະຕາວັນ ຫໍສັງເກດການທາງດາລາສາດ ຮາເລອາຄາລາ ລັດຮາວາຍ ສະຫະລັດອາເມລິກາ ໃນວັນທີ 19 ຕຸລາ ປີ ຄ.ສ. 2017. ການມາຂອງມັນໃນຄັ້ງນີ້ ຖືໄດ້ວ່ານີ້ຄືການກວດພົບວັດຖຸລະຫວ່າງດວງດາວທີ່ໂຄຈອນຜ່ານເຂົ້າມາຍັງລະບົບສຸລິຍະຂອງເຮົາໄດ້ເປັນຄັ້ງແລກ. ນອກຈາກການມາຂອງມັນຈະເປັນການຢືນຢັນວ່າ ໂລກຂອງເຮົາບໍ່ໄດ້ຢູ່ໂດດດ່ຽວໃນອາວະກາດ, ນັກວິທະຍາສາດຍັງພົບອີກວ່າ ພຶດຕິກຳການເຄື່ອນໄຫວຂອງໂອມູອາມູອາ ຍັງສາມາດປ່ຽນແປງຄວາມໄວຂອງຕົວເອງໄດ້ ຂະນະໂຄຈອນຢູ່ໃນລະບົບສຸລິຍະ ແລະ ລວມໄປເຖິງຮູບຮ່າງທີ່ລຽວຍາວຢ່າງຜິດປົກກະຕິຂອງມັນອີກດ້ວຍ. ນີ້ຈຶ່ງເຮັດໃຫ້ຫຼາຍຄົນອົດຄິດສົງໄສບໍ່ໄດ້ວ່າ ສິ່ງນີ້ມັນຄືເທັກໂນໂລຢີຍານອາວະກາດອັນລ້ຳຄ່າສະໄໝຂອງສິ່ງທີ່ມີຊີວິດທາງພູມປັນຍາຕ່າງດາວຫຼືບໍ່? ລັກສະນະທົ່ວໄປຂອງໂອມູອາມູອາ. ໂອມູອາມູອາຄືຊື່ທີ່ຖືກຕັ້ງໄວ້ໃຫ້ແກ່ມັນ, ໂດຍຄຳດັ່ງກ່າວເປັນຄຳເອີ້ນໃນພາສາຂອງຊາວຮາວາຍແຕ່ເດີມ ທີ່ມີຄວາມໝາຍວ່າ ສະເກົາ ຫຼື ຜູ້ສອດແນມ ແລະ ຈາກການປະເມີນຄ່າຄວາມສະຫວ່າງທີ່ກວດພົບ, ນັກວິທະຍາສາດກໍວິເຄາະອອກມາໄດ້ວ່າ ມັນໜ້າຈະມີຄວາມກວ້າງ ແລະ ເລິກຢູ່ປະມານ 35 ເຖິງ 167 ແມັດ ແລະ ມີຄວາມຍາວຢູ່ 230 ເຖິງ 1000 ແມັດ. ໂດຍຈາກລັກສະນະຮູບຊົງຂອງມັນທີ່ມີລວງຍາວຫຼາຍກວ່າລວງກວ້າງ 10 ເທື່ອ, ຈຶ່ງໄດ້ສ້າງຄວາມປະຫຼາດໃຈໃຫ້ກັບນັກດາລາສາດຢູ່ບໍ່ໜ້ອຍ, ເພາະຈາກການສຶກສາວັດຖຸຂະໜາດໃຫຍ່ຕ່າງໆພາຍໃນລະບົບສຸລິຍະ, ເຮົາກໍບອກໄດ້ເລີຍວ່າບໍ່ມີອັດຕາສ່ວນໃດເລີຍທີ່ມີຄວາມແຕກຕ່າງຂອງລວງຍາວ ແລະ ລວງກວ້າງຫຼາຍປານນີ້. ອີກຢ່າງສີຂອງມັນຍັງອອກໄປໃນແສງສີແດງອີກດ້ວຍ. ເຊິ່ງນັກວິທະຍາສາດກໍວິເຄາະອອກມາວ່າ ມັນອາດມີສ່ວນປະສົມຂອງໂລຫະໜັກຢູ່ເປັນສ່ວນໃຫຍ່, ຄ້າຍກັບວ່າໂອມູອາມູອາມີແຫຼ່ງກຳເນີດມາຈາກພາຍນອກລະບົບສຸລິຍະຂອງເຮົາ ຫຼື ເປັນຜູ້ມາຊົມຈາກລະບົບດາວດວງອື່ນໃນກາແລັກຊີທາງຊ້າງເຜືອກ. ແລະ ທີ່ສຳຄັນ, ເວລາທີ່ມັນໂຄຈອນຜ່ານດວງອາທິດ ກັບບໍ່ພົບສັນຍານຂອງຫາງ ດັ່ງທີ່ປາກົດເປັນປົກກະຕິສຳລັບດາວຫາງທົ່ວໄປອີກດ້ວຍ. ແຕ່ຂະນະດຽວກັນ, ຄວາມໄວຂອງມັນກໍເບິ່ງຄືຈະຖືກເລັ່ງໃຫ້ໄວຂຶ້ນ. ເຊິ່ງພຶດຕິກຳແບບນີ້ມັນຕ່າງຈາກການເຄື່ອນທີ່ທີ່ທົ່ວໄປຫຼາຍ. ນອກສະຈາກວ່າໂອມູອາມູອາບໍ່ແມ່ນຜົນຜະລິດຈາກທຳມະຊາດ, ແຕ່ເປັນສິ່ງປະດິດທີ່ທັນສະໄໝຂອງມະນຸດຕ່າງດາວ. ຢ່າງໃດກໍຕາມ, ນັກວິທະຍາສາດກໍໃຫ້ຄຳອະທິບາຍເຖິງການທີ່ມັນສາມາດເລັ່ງຄວາມໄວຂອງຕົວເອງໄດ້, ກໍອາດເປັນຜົນມາຈາກ ແຮງດັນຂອງລັງສີຈາກດວງອາທິດ ທີ່ໄດ້ໄປຊຸກຍູ້ໃຫ້ມັນມີຄວາມເດັ່ນທີ່ເພີ່ມຂຶ້ນ. ແລະ ອີກຢ່າງໜຶ່ງ, ພຶດຕິກຳທີ່ໜ້າສົນໃຈກໍຄື ໂອມູອາມູອາສາມາດຍືດ ແລະ ຫົດຕົວໄດ້ຢ່າງອິດສະຫຼະ. ໂດຍຄຳອະທິບາຍຈາກຜູ້ຊ່ຽວຊານກໍບອກວ່າ ມັນເປັນຜົນອັນເນື່ອງມາຈາກການໝູນຮອບຕົວເອງ, ຄ້າຍຄືກັບກິ່ງໄມ້ທີ່ໝູນໄປມາໃນກະແສນ້ຳ. ແຕ່ກໍໜ້າເສຍດາຍທີ່ມະນຸດເຮົາບໍ່ສາມາດສົ່ງຍານສຳຫຼວດໄປຢ້ຽມຊົມມັນໄດ້ທັນ. ການມາຂອງມັນກໍເປັນພຽງການທັກທາຍພຽງຖ້ຽວດຽວເທົ່ານັ້ນ, ຫຼື ເຮົາອາດຈະບໍ່ມີໂອກາດໄດ້ສຳຫຼວດວັດຖຸປິດສະໜານີ້ຢ່າງໃກ້ຊິດອີກແລ້ວ. ປະຫວັດການກວດພົບຄວາມຜິດປົກກະຕິຂອງໂອມູອາມູອາ. ຂໍ້ມູນສັງເກດການໂຄຈອນຂອງໂອມູອາມູອານັ້ນ ໄດ້ຮັບມາຈາກສອງກ້ອງໂທລະທັດພາກພື້ນດິນທີ່ຕັ້ງຢູ່ໃນໝູ່ເກາະຮາວາຍ ເຊັ່ນ ແພນສະຕາ 1 ໃນໂຄງການເຝົ້າລະວັງໄພຈາກຫ້ອງອະວະກາດຊື່ The Speca Survey ແລະ ກ້ອງໂທລະທັດນານາຊາດ CFST ທີ່ສາມາດກວດພົບວັດຖຸທີ່ສົງໄສຈາກຫ້ອງອະວະກາດໄດ້ເປັນຄັ້ງທຳອິດ ເມື່ອວັນທີ 19 ຕຸລາ ປີ 2017. ແຕ່ໃນກ່ອນໜ້ານີ້ກໍເຄີຍມີການກວດພົບເບາະແສຂອງໂອມູອາມູອາຢູ່ເຊັ່ນກັນ, ແຕ່ເນື່ອງຈາກມັນມີຂະໜາດທີ່ນ້ອຍ ແລະ ມືດຫຼາຍ, ຈຶ່ງເຮັດໃຫ້ຍາກແກ່ການຊອກຫາ. ຈົນໃນທີ່ສຸດ, ເມື່ອວັນທີ 9 ກັນຍາ 2017 ໂອມູອາມູອາກໍໂຄຈອນເຂົ້າມາໃກ້ດວງອາທິດທີ່ສຸດ. ເຊິ່ງໃນຕອນນັ້ນ, ຄ່າຄວາມສະຫວ່າງທີ່ປາກົດກໍຊັດເຈນພຽງ 13.5 ແມັກນິຈູດ ຫຼື ເທົ່າກັບຄ່າຄວາມສະຫວ່າງສຸດຂອງດວງຈັນໄທທັນ, ດາວບໍລິວານຂອງເນັບຈູນເທົ່ານັ້ນ. ກ່ອນທີ່ມັນຈະໄດ້ຮັບການຢືນຢັນວ່າເປັນວັດຖຸຈາກນອກອະວະກາດແທ້ຈິງ ໃນວັນທີ 19 ຕຸລາ 2017, ເຊິ່ງຂະນະນັ້ນຄ່າຄວາມສະຫວ່າງຂອງມັນຢູ່ທີ່ 23 ແມັກນິຈູດ. ຫຼັງຈາກນັ້ນ, ກາງເດືອນທັນວາ 2017 ມັນກໍປາກົດໃຫ້ເຫັນແບບດິບໆ ລີໆ ແລະ ເຄື່ອນທີ່ໜີອອກໄປດ້ວຍຄວາມໄວຢ່າງໜ້າແປກໃຈ. ຈາກຮູບຊົງອັນລຽວຍາວ ແລະ ພຶດຕິກຳການເຄື່ອນໄຫວຂອງມັນທີ່ເປັນປິດສະໜານີ້, ຈຶ່ງເຮັດໃຫ້ໂອມູອາມູອາມັກຖືກນຳໄປປຽບທຽບກັບຍານອະວະກາດຄາມາ ຈາກນິຍາຍວິທະຍາສາດຄລາສສິກເລື່ອງ Rendezvous with Rama ທີ່ກ່າວເຖິງຍານອະວະກາດລຶກລັບຈາກອາລະຍະທຳອື່ນ ໃນຮູບຊົງກະບອກຂະໜາດຄວາມຍາວປະມານ 30 ໄມ. ຢ່າງໃດກໍຕາມ, ຈາກຄ່າຄວາມສະຫວ່າງ ແລະ ສີຂອງມັນທີ່ສະທ້ອນອອກມາໃນແສງສີແດງ, ເຊິ່ງອາດເປັນສີສະທ້ອນຈາກແຮ່ເຫຼັກ, ກໍມີຄວາມເປັນໄປໄດ້ວ່າມັນອາດເປັນພຽງດາວເຄາະນ້ອຍຈາກລະບົບດາວອື່ນໃນທາງຊ້າງເຜືອກເທົ່ານັ້ນ. ອີກຢ່າງໜຶ່ງ, ການຢືນຢັນຈາກອົງການຄົ້ນຫາສິ່ງທີ່ມີຊີວິດທາງພູມປັນຍາຈາກຕ່າງດາວ ຜ່ານກ້ອງໂທລະທັດວິທະຍຸ ກໍບໍ່ກວດພົບວ່າໂອມູອາມູອາຈະມີການສົ່ງຄື້ນວິທະຍຸອອກມາແຕ່ຢ່າງໃດເລີຍ. ເສັ້ນທາງໂຄຈອນຂອງໂອມູອາມູອາປາກົດຄ່າວໆວ່າ ມັນອາດມາຈາກລະບົບດາວເວກາ, ເຊິ່ງເປັນດາວທີ່ສະຫວ່າງທີ່ສຸດໃນໝູ່ດາວໄລລາ ທີ່ຢູ່ຫ່າງໄກອອກຈາກໂລກປະມານ 25 ປີແສງ. ໂດຍມຸມທີ່ໂຄຈອນຂະນະທີ່ເຂົ້າມາຢູ່ທີ່ປະມານ 6 ອົງສາ ກັບແນວເຄື່ອນທີ່ຂອງດວງອາທິດ ດ້ວຍຄວາມໄວສະເລ່ຍ 25 ກິໂລແມັດຕໍ່ວິນາທີ. ເຊິ່ງເປັນຄວາມໄວທີ່ໄວຫຼາຍເມື່ອທຽບກັບດວງອາທິດ ຂະນະທີ່ເຄື່ອນທີ່ຢູ່ໃນອະວະກາດ. ຈາກລັກສະນະການເຄື່ອນທີ່ທີ່ມີຄວາມໄວຫຼາຍນີ້, ຈຶ່ງມີຄວາມເປັນໄປໄດ້ວ່າ ແຫຼ່ງກຳເນີດຂອງມັນອາດບໍ່ໄດ້ມາຈາກລະບົບສຸລິຍະຂອງເຮົາ ແລະ ຈາກການເຝົ້າສັງເກດໃນຕະຫຼອດໄລຍະເວລາ 34 ວັນ ກໍໄດ້ຮັບການຢືນຢັນຈາກນັກດາລາສາດເມື່ອຊ່ວງກາງເດືອນພະຈິກ ປີ 2017 ວ່າເສັ້ນທາງການເຄື່ອນທີ່ຂອງມັນມີລັກສະນະວິຖີໂຄຈອນເປັນແບບໄຮເປີໂບລິກ ໂດຍມີຄ່າຄວາມຖີ່ວົງໂຄຈອນຢູ່ທີ່ 1.20 ແລະ ມີຄວາມໄວສູງສຸດ 87.71 ກິໂລແມັດຕໍ່ວິນາທີ. ຂະນະທີ່ໂຄຈອນເຂົ້າໃກ້ດວງອາທິດເມື່ອວັນທີ 9 ກັນຍາ 2017 ຫຼື ເວົ້າງ່າຍໆກໍຄືມັນມີຄວາມໄວຫຼາຍພໍທີ່ຈະເຄື່ອນທີ່ອອກຈາກລະບົບສຸລິຍະຂອງເຮົາໄດ້. ໂດຍປົກກະຕິແລ້ວ ວັດຖຸຕ່າງໆທີ່ມີຄ່າຄວາມຖີ່ວົງໂຄຈອນລະຫວ່າງ 0 ຫາ 1 ຈະມີເສັ້ນທາງວົງໂຄຈອນຢູ່ຮອບໆຂອງດວງອາທິດທັງໝົດ. ໃນກໍລະນີຂອງວັດຖຸທີ່ມີຄ່າຄວາມຖີ່ວົງໂຄຈອນໜ້ອຍກວ່າ 1 ກໍສາມາດຖືກເລັ່ງໃຫ້ເຄື່ອນທີ່ໄວໄດ້ ຈົນມີຄ່າຫຼາຍກວ່າ 1 ດັ່ງເຊັ່ນ ໃນກໍລະນີຂອງດາວຫາງບອລເວລ ທີ່ຖືກກວດພົບໃນປີ 1980 ວ່າມັນໄດ້ຖືກເລັ່ງໃຫ້ເຄື່ອນທີ່ໄວຂຶ້ນໂດຍແຮງໂນ້ມຖ່ວງຂອງດາວພະຫັດ ຈົນສາມາດຫຼຸດກະເດັນອອກໄປຈາກລະບົບສຸລິຍະຂອງເຮົາໄດ້. ແຕ່ໂອມູອາມູອາຈະຕ່າງໄປຈາກດາວຫາງບອລເວລຢູ່ທີ່ວ່າ ມັນມີຄວາມຖີ່ວົງໂຄຈອນຫຼາຍກວ່າ 1 ໃນຕົວຢູ່ແລ້ວ ໂດຍບໍ່ຈຳເປັນຕ້ອງອາໄສແຮງໂນ້ມຖ່ວງຂອງດາວເຄາະໃດໆໃນລະບົບສຸລິຍະໄປເລັ່ງໃຫ້ມັນເຄື່ອນທີ່ໄວຂຶ້ນ. ໂອມູອາມູອາມີຄວາມເລັ່ງເປັນຂອງຕົວເອງຢູ່ແລ້ວ ຈຶ່ງເປັນອີກໜຶ່ງຫຼັກຖານທີ່ຢືນຢັນໄດ້ວ່າ ມັນບໍ່ໄດ້ມີແຫຼ່ງກຳເນີດມາຈາກພາຍໃນລະບົບສຸລິຍະຂອງເຮົາ. ໂອມູອາມູອາອາດເປັນໃບເຮືອອາວະກາດຈາກຕ່າງດາວ ດ້ວຍການທີ່ມັນມີຄຸນສົມບັດທີ່ສາມາດເລັ່ງຄວາມໄວໃນຕົວເອງໄດ້ ແລະ ມີຮູບຮ່າງລຽວຍາວ, ຈຶ່ງເຮັດໃຫ້ນັກວິທະຍາສາດບາງທ່ານໃຫ້ຂໍ້ສັນນິຖານເຖິງຕົ້ນກຳເນີດຂອງມັນ ເຊັ່ນ ມັນອາດຈະເປັນຍານອາວະກາດຂະໜາດໃຫຍ່ຂອງສິ່ງທີ່ມີຊີວິດທາງພູມປັນຍາຈາກຕ່າງດາວກໍເປັນໄປໄດ້ ທີ່ໄດ້ແອບເຂົ້າມາສອດແນມລະບົບສຸລິຍະ ຫຼື ອາໄສດວງອາທິດຂອງເຮົາເປັນພຽງແຫຼ່ງພະລັງງານໄວ້ໃຊ້ສຳລັບເດີນທາງຕໍ່ໃນອາວະກາດເທົ່ານັ້ນ. ແລະ ຈາກຂໍ້ມູນລ່າສຸດໂດຍ ຊາມູເອລ ເວລີ ແລະ ສາດສະດາຈານ ອາບຣາຮາມ ໂລບ ສອງນັກວິທະຍາສາດຈາກສູນຟີຊິກດາລາສາດ ຮາວາດ ສະມິດໂຊນຽນ ກໍໄດ້ຕັ້ງທິດສະດີຂຶ້ນໃໝ່ບໍ່ແພ້ກັນ. ພວກເຂົາສະເໜີວ່າ ໂອມູອາມູອາອາດເປັນເຮືອໃບອາວະກາດຂະໜາດໃຫຍ່ຈາກໂລກອື່ນ, ເຊິ່ງເຮືອໃບອາວະກາດນັ້ນກໍຄືຍານອາວະກາດນ້ຳໜັກເບົາທີ່ມີແຜງຮັບແສງອາທິດຂະໜາດໃຫຍ່ຢູ່ຮອບໆ ໂດຍຈະອາໄສແຮງດັນລັງສີຈາກດວງອາທິດ ຫຼື ດາວຂອງລະບົບດວງດາວອື່ນ ມາຄອຍເປັນແຫຼ່ງພະລັງງານຂັບເຄື່ອນໃຫ້ກັບຍານ ຄ້າຍກັບໃນກໍລະນີຂອງໃບເຮືອທີ່ອາໄສກະແສລົມເຮັດໃຫ້ເຮືອເຄື່ອນທີ່. ໂດຍທິດສະດີໄດ້ອາໄສຂໍ້ມູນຂອງຜົນສຳຫຼວດທີ່ໄດ້ຮັບຈາກກ້ອງໂທລະທັດອາວະກາດ ຮັບເບີ ທີ່ກວດພົບວ່າຕຳແໜ່ງຂອງໂອມູອາມູອາໃນປັດຈຸບັນ ມັນລ້ຳໜ້າໄປຫຼາຍຈາກຕຳແໜ່ງທີ່ຄວນຈະເປັນ. ນັ້ນກໍສະແດງໃຫ້ເຫັນວ່າ ມັນຈະຕ້ອງມີຫຍັງບາງຢ່າງໄປເຮັດໃຫ້ໂອມູອາມູອາເຄື່ອນທີ່ໄດ້ໄວຂຶ້ນ. ຈາກນັ້ນ ເບຍລີກັບໂລບຈຶ່ງພິຈາລະນາເຖິງຄວາມເປັນໄປໄດ້ວ່າ ໂອມູອາມູອາອາດເປັນໃບເຮືອອາວະກາດຈາກອາລະຍະທຳຕ່າງດາວ ທີ່ມັນສົ່ງມາສຳຫຼວດລະບົບສຸລິຍະຂອງເຮົາ. ໂດຍທິດສະດີເຮືອໃບອາວະກາດຈະສາມາດອະທິບາຍເຖິງສາເຫດການເລັ່ງທີ່ຜິດປົກກະຕິຂອງໂອມູອາມູອາໄດ້. ເພາະເມື່ອໂອມູອາມູອາເຄື່ອນທີ່ອອກຈາກລະບົບສຸລິຍະ, ແຮງດັນຂອງລັງສີຈາກດວງອາທິດກໍຈະໄປຊ່ວຍເລັ່ງໃຫ້ມັນມີຄວາມໄວເພີ່ມຂຶ້ນ. ນອກຈາກນີ້, ໂດຍການທີ່ເຮົາບໍ່ສາມາດກວດພົບຄື້ນວິທະຍຸໃດໆທີ່ອາດສົ່ງອອກມາຈາກມັນ, ເບຍລີ ແລະ ໂລບ ຈຶ່ງໃຫ້ຄຳອະທິບາຍເພີ່ມຕື່ມວ່າ ໂອມູອາມູອາອາດເປັນພຽງຊາກເຮືອໃບອະວະກາດທີ່ໝົດອາຍຸໃຊ້ງານໄປແລ້ວ, ແຕ່ຍັງຄົງທະຍານຕໍ່ໄປໃນອະວະກາດຢ່າງໄຮ້ຈຸດໝາຍ. ສະຫຼຸບ, ການມາຂອງໂອມູອາມູອາໄດ້ສ້າງຄວາມປະຫຼາດໃຈ ແລະ ຄວາມໜ້າສົງໄສໄປພ້ອມໆກັນຫຼາຍຢ່າງ ເຊັ່ນ ຮູບຮ່າງທີ່ລຽວຍາວ, ສີຂອງມັນທີ່ສະທ້ອນແສງສີແດງອອກມາ ແລະ ລັກສະນະການເຄື່ອນທີ່ທີ່ໄວຫຼາຍທີ່ສຸດ, ລວມໄປເຖິງຄວາມສາມາດໃນການເລັ່ງຄວາມໄວໃນຕົວເອງໄດ້, ເຊິ່ງທັງໝົດນີ້ ຈຶ່ງເຮັດໃຫ້ເກີດທິດສະດີຕ່າງໆນານາອອກມາເຊັ່ນ ໂອມູອາມູອາອາດເປັນຍານອະວະກາດ ຫຼື ເຮືອໃບອະວະກາດ ເປັນຕົ້ນ. ແຕ່ເຖິງຢ່າງໃດກໍຕາມ, ການມາຂອງມັນໃນເທື່ອນີ້ ກໍບົ່ງບອກໄດ້ວ່ານີ້ຄືການທັກທາຍທຳອິດຈາກຫ້ອງອະວະກາດ, ອັນເປັນຫຼັກຖານສຳຄັນທີ່ຊີ້ບອກໃຫ້ເຫັນເຖິງການທີ່ເຮົາບໍ່ໄດ້ຢູ່ຢ່າງໂດດດ່ຽວດຽວດາຍໃນຈັກກະວານ.